ສະບາຍດີພີ່ນ້ອງ, ມື້ນີ້ກໍຊິມາສອນວິທີມ້າເຂົ້າ ສູດເກົ່າສູດເດີມ ສູດໂບລານ. ສອງຖ້ວຍພໍ. ອີກກ່ອນຈັກໜ້ອຍ. ຍ່າງມາ. ນ້ຳແລກ ນ້ຳແລກ ນີ້ ຕັກໃສ່ຊາວ ຄົນ. ພໍ ເທນ້ຳອອກ. ຮອບສອງ ຈື່ໄວ້ເດີ ຊຸມໄວລຸ້ນ ຊຸມຂີ້ຂ້າ. ຢ້ານກິນເຂົ້າແຊບຕິບໍ? ນີ້ ພໍ ຈື່ ແລ້ວ ບໍ່ແມ່ນຊິຍ່າງມາແລ້ວກໍຕັກຈວດໆ ແລ້ວກໍຖອກນ້ຳຈວດ ແລ້ວກໍຍ່າງໜີ. ຫ່າມຶງ ກິນເຂົ້າບໍ່ແຊບຕົວະແນວນັ້ນ ເຂົ້າບໍ່ຂາວ ເຂົ້າບໍ່ນວນ. ບາຍບາຍ.